ວັນທີ 15 ກໍລະກົດ 2026 ນີ້, ຫ້ອງຕຳຫຼວດ ປກສ ແຂວງຫົວພັນ ສະຫຼຸບວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ 2026 ຂຶ້ນຢູ່ທີ່ສະໂມສອນກອງບັນຊາການ. ໃຫ້ກຽດເຂົ້າຮ່ວມຂອງທ່ານພັນເອກ ເພັດນ້ອຍ ລໍລອນຊີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກ, ຄະນະກອງ, ຫົວໜ້າພະແນກ, ຮອງພະແນກ, ຕະຫຼອດຮອດນາຍ ແລະ ພົນຕຳຫຼວດພາຍໃນຫ້ອງເຂົ້າຮ່ວມ. ທ່ານພັນໂທ ຄຳກຽດ ຫຼຽນທອງດຳ ຮອງຫົວໜ້າຫ້ອງຕຳຫຼວດ ໄດ້ຂຶ້ນຜ່ານຮ່າງບົດສະຫຼຸບ. ໃນ 6 ເດືອນຜ່ານມາ, ຄະນະພັກ, ຄະນະບັນຊາທຸກຂັ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນຕຳຫຼວດທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ມີແນວຄິດອຸ່ນອຽນທຸ່ນທ່ຽງຕໍ່ການນຳພາຊີ້ນຳຂອງຄະນະພັກ, ຄະນະບັນຊາ, ເຊື່ອໝັ້ນຕໍ່ກັບນະໂຍບາຍຂອງພັກ-ລັດ, ລະບຽບກົດໝາຍ, ສະແດງອອກໂດຍມີຜົນງານຫຼາຍດ້ານທີ່ເຮັດສຳເລັດໜ້າທີ່. ໃນ 6 ເດືອນຕົ້ນປີ ມີຄະດີເກີດຂຶ້ນທັງໝົດ 21 ເລື່ອງ, ຜູ້ຖືກຫາ 26 ຄົນ, ຍິງສາມຄົນ, ຄົນຕ່າງປະເທດໜຶ່ງຄົນ. ສະຫຼຸບສົ່ງສຳນວນຄະດີ ສົ່ງໃຫ້ໄອຍະການປະຊາຊົນແຂວງ 10 ເລື່ອງ, ຕ້ອງຫາ 12 ຄົນ, ຄົນຕ່າງປະເທດໜຶ່ງຄົນ. ປັດຈຸບັນຄະດີພວມດຳເນີນ 23 ເລື່ອງ, ຕ້ອງຫາ 32 ຄົນ, ຍິງສາມຄົນ, ຄົນຫວຽດນາມໜຶ່ງຄົນ. ຄະດີຢາເສບຕິດສາມາດໝາງຄະດີໄດ້ 56 ເລື່ອງ, ຜູ້ຖືກຫາ 66 ຄົນ, ຍິງແປດຄົນ, ຄົນຫວຽດນາມສາມຄົນ. ຍຶດຂອງກາງປະເພດຢາບ້າໄດ້ 34,142 ເມັດ, ເຮໂຣອິນ 10 ຫໍ່, ຢາຝິ່ນໜັກ 2,418.6 ກຣາມ, ຢາໄອສ໌ໜຶ່ງຫໍ່ນ້ອຍ, ຄໍລາເຈນ 65 ຊອງ, ເຄຕາມິນ 12 ຖົງນ້ອຍ, ເງິນກີບທະນາຄານ 103 ລ້ານກວ່າກີບ, ເງິນດົງຫວຽດນາມ 3 ລ້ານດົງ, ໂທລະສັບມືຖື 35 ໜ່ວຍ, ລົດຈັກ 16 ຄັນ, ລົດໃຫຍ່ໜຶ່ງຄັນ, ອາວຸດລ່າເນື້ອ 17 ກະບອກ, ອາວຸດເສິກເຈັດກະບອກ, ອຸປະກອນເສບຢາຫົກຊຸດ, ໃບພິສູດເປົ້າໝາຍໃຫ້ສາທາລະນະລັດສັງຄົມນິຍົມຫວຽດນາມໜຶ່ງຄັ້ງ, ໄປຮັບຟັງຄຳຕັດສິນ 14 ຄັ້ງ, ລົງໂຄສະນາ ແລະ ສອນນັກຮຽນຫ້າຄັ້ງ. ສະຫຼຸບສົ່ງສຳນວນຄະດີໃຫ້ອົງການໄອຍະການປະຊາຊົນແຂວງຫົວພັນ ຈຳນວນ 34 ເລື່ອງ, ຕ້ອງຫາ 36 ຄົນ, ຍິງສີ່ຄົນ, ຄົນຕ່າງປະເທດສາມຄົນ. ປັດຈຸບັນພວມດຳເນີນຄະດີ 102 ເລື່ອງ, ຕ້ອງຫາ 153 ຄົນ, ຍິງ 18 ຄົນ, ຄົນຫວຽດນາມສາມຄົນ. ວຽກງານປ້ອງກັນເສດຖະກິດມີຄະດີເກີດຂຶ້ນເຈັດລາຍ, ຕ້ອງຫາເຈັດຄົນ, ຍິງສີ່ຄົນ, ຄົນຫວຽດນາມໜຶ່ງຄົນ, ລວມມູນຄ່າເສຍຫາຍຈຳນວນ 4 ຕື້ກວ່າກີບ. ຄະດີອຸບັດຕິເຫດເກີດຂຶ້ນ 35 ລາຍ, ມີພາຫະນະທັງໝົດ 65 ຄັນ, ເປ່ເພເລັກນ້ອຍ 17 ຄັນ, ເປ່ເພສົມຄວນ 37 ຄັນ, ໃຊ້ການບໍ່ໄດ້ 11 ຄັນ, ມີຄົນໄດ້ຮັບບາດເຈັບທັງໝົດ 68 ຄົນ, ເສຍຊີວິດເກົ້າຄົນ, ລວມມູນຄ່າເສຍຫາຍ 2 ຕື້ 550 ລ້ານກວ່າກີບ ແລະ ວຽກງານອື່ນໆກໍພົ້ນເດັ່ນເຊັ່ນດຽວກັນ. ໂອກາດດັ່ງກ່າວ, ທ່ານພັນເອກ ເພັດນ້ອຍ ລໍລອນຊີ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ ໄດ້ເນັ້ນໜັກໃຫ້ຄະນະພັກ, ຄະນະບັນຊາ ສຸມໃສ່ນຳພາຊີ້ນຳວຽກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນເອງ ເພື່ອຮັບປະກັນໃຫ້ແຂວງຫົວພັນມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບປອດໄພ, ເຂັ້ມງວດໃນການຄຸ້ມຄອງກວດກາການນຳໃຊ້ສື່ສັງຄົມອອນລາຍ, ວຽກງານຕ້ານການຄ້າມະນຸດ, ການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ, ເອົາໃຈໃສ່ຕິດຕາມເກັບກຳສະພາບການເມືອງແນວຄິດຂອງສະມາຊິກພັກ, ນາຍ ແລະ ພົນຕຳຫຼວດ, ຖືເອົາວຽກງານສຶກສາອົບຮົມເປັນສຳຄັນ, ເຮັດຢ່າງແທດເຖິງ, ພ້ອມທັງມີມາດຕະການສະກັດກັ້ນ ເພື່ອຕີຖອຍປາກົດການຫຍໍ້ທໍ້ພາຍໃນກຳລັງໃຫ້ຫຼຸດລົງ.